ວຽກງານຂອງການສຶກສາເມືອງສີສັດຕະນາກ ສົກປີ 2024 ຫາ 2025 ໄດ້ມີຫຼາຍຜົນງານທີ່ພົ້ນເດັ່ນ ເຊັ່ນ ໄດ້ຮັບນາມມະຍົດໂຮງຮຽນຕົວແບບຄຸນນະພາບດີສາມແຫ່ງ, ໂຮງຮຽນສາມດາວ ຫຼື ສຸຂະອະນາໄມໃນໂຮງຮຽນຫົກແຫ່ງ. ກອງປະຊຸມຜູ້ບໍລິຫານການສຶກສາທົ່ວເມືອງສີສັດຕະນາກ ປະຈຳສົກປີ 2024 ຫາ 2025 ເພື່ອເປັນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານ ໄດ້ໄຂຂຶ້ນໃນວັນທີ 17 ທັນວາ 2025 ຢູ່ທີ່ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານອາຈານ ບຸນທັນ ແສງມະນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ພ້ອມດ້ວຍຄະນະຜູ້ບໍລິຫານການສຶກສາພາຍໃນເມືອງ ແລະ ພາກສ່ວນທີ່ກ່ຽວຂ້ອງ, ທ່ານນາງ ສາວະລີ ຈິນດາວົງ ຮອງຫົວໜ້າຫ້ອງການສຶກສາ ແລະ ກິລາເມືອງສີສັດຕະນາກ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານການສຶກສາ ແລະ ກິລາ ປະຈຳສົກຮຽນ 2024 ຫາ 2025 ແລະ ແຜນວຽກຈຸດສຸມປະຈຳສົກຮຽນ 2025 ຫາ 2026 ໃຫ້ຮູ້ວ່າ ທົ່ວເມືອງສີສັດຕະນາກມີໂຮງຮຽນທັງໝົດ 70 ແຫ່ງ, ໃນນີ້ເປັນໂຮງຮຽນລັດ 31 ແຫ່ງ, ເອກະຊົນ 39 ແຫ່ງ, ມີພະນັກງານຄູອາຈານທັງໝົດ 1,201 ຄົນ, ເປັນຄູເອກະຊົນ 885 ຄົນ, ມີນັກຮຽນ 14,675 ຄົນ, ມີຫ້ອງຮຽນທັງໝົດ 664 ຫ້ອງ. ໃນໄລຍະຜ່ານມາ, ຫ້ອງການເຮົາໄດ້ເອົາໃຈໃສ່ຊຸກຍູ້ສົ່ງເສີມການສຶກສາກ່ອນໄວຮຽນ, ການສຶກສາຊັ້ນປະຖົມ, ການສຶກສາຊັ້ນມັດທະຍົມຕົ້ນ, ມັດທະຍົມປາຍ ໄດ້ຢ່າງມີຜົນສຳເລັດຕາມລະດັບຄາດໝາຍ, ສາມາດສ້າງຫຼາຍຜົນງານພົ້ນເດັ່ນ, ຍາດໄດ້ນັກຮຽນເກັ່ງ, ສອບເສັງຕິດອັນດັບສາມຂັ້ນນະຄອນຫຼວງວຽງຈັນໜຶ່ງຄົນ, ຊັ້ນມັດທະຍົມຕົ້ນວິຊາພາສາລາວວັນນະຄະດີ. ສຳລັບຊັ້ນປະຖົມສ້າງໄດ້ນັກຮຽນເກັ່ງຄະແນນຮອບດ້ານທຸກວິຊາບໍ່ຫຼຸດ 7 ຂຶ້ນໄປ 323 ຄົນ. ໃນນີ້ມີໂຮງຮຽນທີ່ສອບເສັງຄະແນນສົມບູນ 100 ສ່ວນຮ້ອຍ 23 ແຫ່ງ, ເປັນໂຮງຮຽນລັດ 10 ແຫ່ງ, ພ້ອມຍັງມີນັກຮຽນເກັ່ງສອບເສັງຈົບຊັ້ນ ມ.4 ໄດ້ຮັບໃບປະກາດແດງສາມຄົນ, ເປັນຍິງສອງຄົນ. ນັກຮຽນເກັ່ງສອບເສັງໄດ້ຄະແນນຮອບດ້ານທຸກວິຊາບໍ່ຫຼຸດ 7 ຂຶ້ນໄປ 109 ຄົນ. ຊັ້ນ ມ.7 ມີນັກຮຽນທີ່ໄດ້ໃບປະກາດແດງໜຶ່ງຄົນ, ສ້າງໄດ້ນາມມະຍົດໂຮງຮຽນຂຽວສະອາດ ແລະ ສິ່ງແວດລ້ອມດີຂັ້ນເຈົ້າຄອງນະຄອນຫຼວງວຽງຈັນສາມແຫ່ງ, ຂັ້ນພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນສອງແຫ່ງ ແລະ ນາມມະຍົດໂຮງຮຽນຕົວແບບຄຸນນະພາບດີສາມແຫ່ງ, ໂຮງຮຽນສາມດາວ ຫຼື ສຸຂະອະນາໄມໃນໂຮງຮຽນຫົກແຫ່ງ. ພ້ອມດຽວກັນນັ້ນ ຍັງໄດ້ເອົາໃຈໃສ່ຊຸກຍູ້ສົ່ງເສີມການສຶກສານອກໂຮງຮຽນ ເປັນຕົ້ນວຽກງານລົບລ້າງຄວາມບໍ່ຮູ້ໜັງສື ແລະ ບຳລຸງຈົບຊັ້ນປະຖົມ, ວຽກງານຝຶກອົບຮົມວິຊາຊີບຂັ້ນພື້ນຖານ. ນອກນີ້ ຍັງບັນລຸຜົນສຳເລັດການຈັດຕັ້ງປະຕິບັດ 15 ຄາດໝາຍການສຶກສາ ໂດຍປະຕິບັດໄດ້ 12 ຄາດໝາຍ ແລະ ອື່ນໆ. ສ່ວນທິດທາງໃນຕໍ່ໜ້າ ແມ່ນຈະໄດ້ສຸມໃສ່ແຜນວຽກໃຫ້ມີຜົນສຳເລັດ, ລວມທັງສູ້ຊົນຈັດຕັ້ງປະຕິບັດວຽກງານທີ່ຄົງຄ້າງໃຫ້ບັນລຸຜົນ.